ຂຶ້ນຊື່ວ່າບຸນຄຸນຂອງພໍ່ແມ່ເປັນສິ່ງທີ່ຕອບແທນໄດ້ຍາກ, ແຕ່ຍັງມີສອງທາງທີ່ຈະຕອບແທນດ້ວຍທຳ 10 ປະການ ທີ່ອົງສຳມາສຳພຸດທະເຈົ້າຕັດໄວ້ວ່າ ທຳ 10 ປະການເປັນຈັ່ງໃດ? ມາຮັບຊົມຮັບຟັງນຳກັນໄດ້ເລີຍ. ນ້ອມໄຫວ້ຄຸນພະສີລັດຕະນະໄຕ, ຄຸນພະພຸດ, ຄຸນພະທຳ, ຄຸນພະສົງ, ເຊິ່ງເປັນຮົ່ມໂພຮົ່ມໄຊແກ່ເທວະດາ ແລະ ພວກເຮົາທັງຫຼາຍ. ມື້ນີ້ຂ້ານ້ອຍ ຫຼື ອາດຕະມາພາບ ຈະໄດ້ສະແດງທຳກ່ຽວກັບເລື່ອງການຕອບແທນບຸນຄຸນຂອງພໍ່ແມ່ ແບບແນວຄິດຂອງປຸຖຸຊົນ ແລະ ແນວຄິດຂອງອົງສົມເດັດພະສຳມາສຳພຸດທະເຈົ້າ. ການຕອບແທນບຸນຄຸນແບບແນວຄິດຂອງປຸຖຸຊົນ ກໍຄືຄິດວ່າລ້ຽງດູພໍ່ ແລະ ແມ່ຄືການຕອບແທນ, ແຕ່ທີ່ຈິງແລ້ວ ການຕອບແທນແບບປຸຖຸຊົນນັ້ນ ບໍ່ໄດ້ໝາຍຄວາມວ່າການຕອບແທນແບບສູງສຸດ. ການຕອບແທນແບບແນວຄິດຂອງປຸຖຸຊົນກໍຄື ເຊັ່ນຕົວຢ່າງ ການຊ່ວຍວຽກພໍ່ແມ່, ການເຮັດກິດຂອງພໍ່ແມ່, ລ້ຽງດູເບິ່ງແຍງ ຕະຫຼອດຈົນເພິ່ນໝົດອາຍຸໄຂ ຫຼື ແກ່ຕາຍ. ແຕ່ວ່າການຕອບແທນແບບປຸຖຸຊົນນີ້ ພະພຸດທະເຈົ້າເອີ້ນວ່າ ບໍ່ໄດ້ຕອບແທນແບບສູງສຸດ. ການຕອບແທນແບບສູງສຸດທີ່ອົງສົມເດັດພະສຳມາສຳພຸດທະເຈົ້າຊົງຕັດໄວ້ວ່າ ຜູ້ເປັນລູກນີ້ຕ້ອງເອົາທຳ 10 ປະການໃຫ້ພໍ່ແມ່ຮັບຮູ້. ທຳ 10 ປະການເປັນຈັ່ງໃດ? ໜຶ່ງ ສັດທາ, ສອງ ສິນ, ສາມ ຈາຄະ, ສີ່ ປັນຍາ. ພະພຸດທະອົງຊົງຕັດໄວ້ວ່າ ເມື່ອຜູ້ເປັນແມ່ ຜູ້ເປັນພໍ່ຂອງເຮົານີ້ບໍ່ມີສັດທາໃນຄຸນພະສີລັດຕະນະໄຕ ຄືຄຸນພະພຸດ, ຄຸນພະທຳ ແລະ ຄຸນພະສົງ, ບໍ່ເຊື່ອວ່າບາບມີຈິງ, ບຸນມີຈິງ, ບໍ່ເຊື່ອວ່າໂລກໜ້າມີຈິງ. ດັ່ງນັ້ນ ຜູ້ເປັນລູກພະຍາຍາມຊັກຊວນໃຫ້ພໍ່ ແລະ ແມ່ມີຄວາມເຊື່ອໃນຄຳສອນຂອງພະພຸດທະເຈົ້າໃຫ້ເຕັມທີ່, ພະຍາຍາມຊັກຊວນໃຫ້ທ່ານໃຫ້ມີສັດທາໃນພະພຸດ, ພະທຳ, ພະສົງ ໃຫ້ເຕັມປ່ຽມດ້ວຍຕົນເອງ. ຂໍ້ທີສອງ ສິນ. ເມື່ອຜູ້ເປັນພໍ່ເປັນແມ່ຍັງບໍ່ມີສິນ ຫຼື ເວົ້າງ່າຍໆ ຍັງເປັນຄົນຂ້າສັດ, ລັກຊັບ, ປະພຶດຜິດໃນກາມ, ເວົ້າຕົວະ, ດື່ມນ້ຳເມົາຄືສຸລາເມໄລ. ເມື່ອຜູ້ເປັນລູກໄດ້ຮູ້ແລ້ວວ່າພໍ່ ແລະ ແມ່ຕົວເອງຍັງບໍ່ມີສິນ, ຜູ້ເປັນລູກພະຍາຍາມປະຕິບັດໃຫ້ພໍ່ແມ່ເຫັນ ຫຼື ຊັກຊວນເຮັດໃຫ້ພໍ່ແມ່ຕັ້ງໝັ້ນຢູ່ໃນສິນ. ຂໍ້ທີສາມ ຈາຄະ. ເມື່ອພໍ່ແມ່ຍັງເປັນຄົນຂີ້ຖີ່ຂີ້ໜຽວ ຫຼື ຫວງແຫນໃນສິ່ງທີ່ຕົວເອງມີ ເຊັ່ນຕົວຢ່າງ ມີເງິນ, ມີຊັບສິນ, ເງິນທອງ, ບໍ່ຍອມເສຍສະຫຼະໃຫ້ຄົນອື່ນ ຫຼື ບໍ່ຍອມເຮັດບຸນເຮັດທານໃນຊ່ວງທີ່ຕົວເອງຍັງມີຊີວິດຢູ່. ເພາະສະນັ້ນແລ້ວ ຜູ້ເປັນລູກ ບໍ່ວ່າລູກຍິງ ຫຼື ລູກຊາຍ ພະຍາຍາມເຮັດໃຫ້ພໍ່ແມ່ເຫັນ, ຊັກຊວນໃຫ້ພໍ່ແມ່ເຂົ້າວັດ, ໃຫ້ພະຍາຍາມເສຍສະຫຼະຈາກຄວາມຂີ້ຖີ່ຂີ້ໜຽວ ຫວງແຫນຈາກຊັບທີ່ມີຢູ່. ເພາະສະນັ້ນ ຜູ້ເປັນລູກນີ້ ຖ້າວ່າສາມາດເຮັດໃຫ້ພໍ່ແມ່ຕັ້ງໝັ້ນຢູ່ໃນຈາຄະ ຖືວ່າການຕອບແທນຢ່າງສູງສຸດ. ທຳຂໍ້ທີສີ່ ກໍຄື ປັນຍາ. ເມື່ອພໍ່ ແລະ ແມ່ຂອງລູກໆ ບໍ່ວ່າລູກຍິງລູກຊາຍ ຍັງເປັນຜູ້ມີປັນຍາຕ່ຳຊາມ ຫຼື ບໍ່ມີປັນຍາເລີຍ, ຜູ້ເປັນລູກພະຍາຍາມຊັກຊວນພໍ່ແມ່ໃຫ້ຕັ້ງໝັ້ນຢູ່ໃນປັນຍາ ຫຼື ວ່າງ່າຍ ໃຫ້ພ້ອມຊັກຊວນພໍ່ແມ່ພາວະນາ ນັ່ງສະມາທິ, ບໍ່ວ່າຈະນັ່ງສະມາທິຢູ່ເຮືອນ ຫຼື ຢູ່ວັດກໍດີ. ເພາະວ່າການນັ່ງສະມາທິນີ້ ນັ່ງຢູ່ໃສກໍໄດ້, ບໍ່ຈຳແນກສະຖານທີ່ຕ່າງໆ. ເພາະສະນັ້ນ ຜູ້ເປັນລູກພະຍາຍາມປະຕິບັດໃຫ້ພໍ່ ແລະ ແມ່ເຫັນ. ເມື່ອເຮົາເຮັດແລ້ວ, ເຮົາຄອຍຊັກຊວນເຮັດໃຫ້ພໍ່ແມ່ຕັ້ງຢູ່ໃນປັນຍາ, ໃຫ້ມີປັນຍາຫຼາຍໆຂຶ້ນ, ໃຫ້ຮູ້ວ່າ ໂອ້ ອັນໃດບາບ, ອັນໃດບຸນ, ອັນໃດຄວນເຮັດ, ອັນໃດບໍ່ຄວນເຮັດ. ເພາະສະນັ້ນແລ້ວ ທຳ 10 ປະການນີ້ ຄືການຕອບແທນບຸນຄຸນຢ່າງສູງສຸດ, ດັ່ງທີ່ອົງສົມເດັດພະສຳມາສຳພຸດທະເຈົ້າຕັດໄວ້ວ່າ, ເພິ່ນຍັງວ່າການຕອບແທນບຸນຄຸນພໍ່ແມ່ນີ້ມັນບໍ່ໄດ້ງ່າຍເລີຍ. ເພາະສະນັ້ນແລ້ວ ເຮົາຜູ້ເປັນລູກ ບໍ່ວ່າຈະຢູ່ໃສ, ຢູ່ຕ່າງປະເທດ ຫຼືວ່າຢູ່ໃນລາວ ຫຼືຢູ່ຕ່າງແຂວງ, ເມື່ອເຮົາມີເວລາແລ້ວ ພະຍາຍາມຢູ່ນຳພໍ່ແມ່, ພະຍາຍາມພາພໍ່ແມ່ປະຕິບັດທຳ, ຮອດມື້ງານປະຕິບັດທຳ ວັນສິນ ຫຼືວັນທົ່ວໄປກໍສາມາດປະຕິບັດໄດ້. ເຊັ່ນ ທຳສີ່ຂໍ້ທີ່ອາດຕະມາ ຫຼືຂ້ານ້ອຍຍົກເບື້ອງຕົ້ນນັ້ນວ່າ ສັດທາ, ສິນ, ຈາຄະ, ປັນຍາ. ນີ້ແຫຼະຄືການຕອບແທນຢ່າງສູງສຸດ ແບບອົງສົມເດັດພະສຳມາສຳພຸດທະເຈົ້າຊົງຕັດໄວ້ວ່າ ໃນທ້າຍທີ່ສຸດ ການສະແດງທຳຂອງຂ້ານ້ອຍ ຫຼືອາດຕະມາ ກໍເຫັນວ່າສົມມາພາຄວນ. ຫວັງວ່າຜູ້ທີ່ເຂົ້າມາຮັບຊົມ ຫຼືອອກຕົນຍາດໂຍມທີ່ເຂົ້າມາຟັງ, ຫວັງວ່າຈະໄປພິຈາລະນາໃຄ່ຄວນ ໄປນຳໃຊ້ໃນຊີວິດປະຈຳວັນ. ຂ້ານ້ອຍ ຫຼືອາດຕະມາຂໍອວຍພອນໃຫ້ຜູ້ທີ່ເຂົ້າມາຊົມຮັບຟັງນີ້ ໃຫ້ຕັ້ງຢູ່ໃນສັດທາ, ສິນ, ຈາຄະ, ປັນຍາ ທຸກໆທ່ານ ທຸກໆຄົນດ້ວຍເທີ້ນ.